ນີ້ ຕອນນີ້ກໍພ້ອມຈະໄປເຮັດວຽກແລ້ວເນາະທຸກຄົນ. ນີ້ຄືພີ່ນ້ອງມາຊ່ວຍເນາະ ຊ່ວຍເສຍຫຍ້າໄຮ່ເນາະທຸກຄົນ. ນີ້ຄືຫຍ້າໄຮ່ ໂອ້ ກຳລັງ ຍັງຫຼາຍເດີທຸກຄົນເອີຍ. ປານໃດຊິແລ້ວເດີບັດນີ້ ມັນຍັງຫຼາຍ. ນີ້ ສູ້ໆທຸກຄົນ ຍັງຖ່າຍຄລິບເນາະ ຄລິບຊົນເຜົ່າອາລັກທຸກຄົນ. ເຂົາເສຍຫຍ້າກັບອັນນີ້ເນາະ. ເຂົາເສຍຫຍ້າກັບອັນນັ້ນ ເຫຼັກແຫວກເນາະ ເຂົາເອີ້ນເນາະ. ຈັກຖືກຫຼືບໍ່ເນາະ ພາສາລາວ ເອທີກໍບໍ່ເປັນປານໃດທຸກຄົນ ເພາະວ່າເຮົາເປັນຊົນເຜົ່າອາລັກເນາະທຸກຄົນ. ນີ້ຄືມາຖ່າຍຄລິບ ຄລິບການເສຍຫຍ້າເນາະ ເສຍຫຍ້າໄຮ່. ສີ່ຫ້າຄົນນີ້ແຫຼະ ວ່າສີ່ຫ້າຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ບໍ. ປ້າ ໝໍນ້ອຍໆນີ້ກະເຮັດແທ້ເຮັດວ່າເດ້ທຸກຄົນ ເຮັດຕັ້ງແຕ່ນ້ອຍໆເນາະ ທັງຮຽນໜັງສື ທັງເຮັດວຽກ. ອັນນີ້ກໍ ເດືອນນີ້ກໍເສັງແລ້ວແຫຼະ ເພິ່ນເສັງແລ້ວແຫຼະ ແລ້ວກໍມາເສຍຫຍ້າໄຮ່ເນາະ ຊ່ວຍພໍ່ແມ່ ເພາະວ່າບໍ່ມີຄົນຊິເຮັດເນາະ. ເພິ່ນດຸໝັ່ນເດ້ທຸກຄົນ ດຸໝັ່ນໃນການເຮັດວຽກເນາະ. ອາຍຸຫາກະ ເພິ່ນໂຕນ້ອຍໆ ແຕ່ວ່າອາຍຸເພິ່ນຫຼາຍແລ້ວເດ້ທຸກຄົນ. ອາຍຸເພິ່ນນີ້ 15 ປີແລ້ວທຸກຄົນເອີຍ ໃກ້ຊິເຂົ້າ 15 ແລ້ວ ປະມານ 10 ບໍ່ແມ່ນ 15 12 ປີ 12 ປີແຫຼະ 12 ປີ ໃຫຍ່ສ່ຳນີ້ແຫຼະທຸກຄົນ. ຜູ້ນີ້ກໍນັກຮຽນຄືກັນ ນັກຮຽນລາວວິດາ ເພິ່ນຮຽນຢູ່ ສສ ປາກເຊ ແຕ່ເພິ່ນເມື່ອຫຼັງຈາກຮຽນມາ ຫຼັງຈາກຮຽນກໍກັບບ້ານກໍໄດ້ເສຍຫຍ້າຄືເກົ່າເນາະທຸກຄົນ ເພາະວ່າຮຽນຈົບມາກໍບໍ່ໄດ້ເຮັດຫຍັງ ໄດ້ແຕ່ຮຽນຫັ້ນແຫຼະ. ຄືເຫັນແລ້ວເນາະ ຢູ່ລາວເຮົາແນວນີ້ແຫຼະທຸກຄົນ. ອັນນີ້ກໍນັກຮຽນອັດຕະປືເນາະ ເສຍຫຍ້າຄືເກົ່າ ຮຽນຢູ່ໃສກໍເສຍຫຍ້າຄືເກົ່າທຸກຄົນ ເພາະວ່າອາຊີບເຮົາມັນກໍເຮັດໄຮ່ເຮັດນາຫັ້ນແຫຼະ. ເພາະວ່າຂ້ອຍດຸ ຊິມາສຳພາດເພິ່ນເນາະ ນັກຮຽນອັດຕະປື. ຊື່ຈັ່ງໃດ? ຊື່ຂ້ອຍ ຊື່ຂ້ອຍ ຊື່ ຄືວ່າໂຫດແທ້ຊື່. ອາຍຸຈັກປີແຫຼະ? ຂ້ອຍອາຍຸ 18 ປີແລ້ວ. 18 ປີແລ້ວເນາະ 18 ປີແລ້ວ ເບິ່ງໜ້າຍັງໜຸ່ມຢູ່. ຮຽນຈົບ ຈົບ ມ. ຫຍັງ? ຈົບ ມ.8. ປາໂທ້ ມ.8 ອີກແຫຼະ ຢູ່ລາວບໍ່ມີເດ້ນີ້. ເພິ່ນຫຍອກເນາະ ແທ້ຈິງຫັ້ນເພິ່ນຈົບ ມ.7 ແຫຼະທຸກຄົນ ຈົບ ມ.7 ແຫຼະ. ອັນນີ້ກໍຄືແມ່ຕູ້ເນາະທຸກຄົນ ເພິ່ນກໍມາຊ່ວຍວຽກຂອງໄອທີມາເສຍຫຍ້າເນາະ ເປັນຕາໄອ້ຕົນເພິ່ນ ເພິ່ນໃຈດີແຮງທຸກຄົນ ມາຊ່ວຍໄອທີເນາະ. ໄອທີຫາກະພັກບຶດໜຶ່ງ ແລ້ວກໍຖ່າຍຄລິບໃຫ້ທຸກຄົນໄດ້ເບິ່ງນຳກັນ ອາຊີບຂອງການເຮັດໄຮ່ເຮັດນາເນາະ. ນີ້ທຸກຄົນ ນອນໄຮ່ຄືເກົ່າມື້ນີ້. ຊິມາສຳພາດເພິ່ນເນາະ. ສະບາຍດີ ສະບາຍດີຍ່າ. ສະບາຍດີ. ຊື່ຈັ່ງໃດຍ່າ? ຊື່ຢາກະຣະ. ບໍ່ຮູ້ຊື່ ບໍ່ຮູ້ຊື່ ບໍ່ມີຊື່. ອາຍຸຈັກປີແລ້ວຍ່າ? ອາຍຸ 60. 60 ປີແລ້ວເນາະ ເຖົ້າແລ້ວ ຍັງເສຍຫຍ້າອີກເນາະທຸກຄົນ. ເບິ່ງການສູ້ຊີວິດເນາະ ປະມານ 70 ປີນີ້ແຫຼະທຸກຄົນ. ເຖົ້າແລ້ວ ເປັນຕາອີ່ຕົນເນາະ. ຄົນເຮົາເວລາເຖົ້າກະເລີ່ມແບບອ່ອນເພຍ ແລະ ເຮັດວຽກເຮັດງານກະບໍ່ຄ່ອຍໄດ້ປານໃດເນາະ. ໂອເຄທຸກຄົນ ແລ້ວກໍຕອນນີ້ເອທີກໍຈະສຳພາດເດັກນ້ອຍເນາະ ສຳພາດ. ສະບາຍດີ. ສະບາຍດີ. ຊື່ຈັ່ງໃດ? ຊື່ແຕງພິມ. ເອີ ມັນເຂີນນັ້ນນີ້. ອາຍຸຈັກປີແຫຼະ ຮຸງພິມ? 12. 12 ຮຽນ ປໍຫຍັງແຫຼະ? ປໍ 3. ປໍ 3 ແລ້ວເນາະ. ຈັ່ງໃດ ເສັງແລ້ວລະບໍ່? ແລ້ວ. ແລ້ວລະເນາະ ປໍ 3 ເດັກ ປໍ 3 ເນາະ. ໂອ້ ນີ້ກໍມາເສຍຫຍ້າໃຫ້. ຈັ່ງໃດ ເສຍຫຍ້າໃຫ້ ຮູ້ສຶກເປັນແນວໃດ? ໂອເຄຢູ່ບໍ່? ໂອເຄ. ໂອເຄເນາະ. ເມື່ອຍຢູ່ບໍ່ເຮັດວຽກ? ເມື່ອຍ. ເອີ ເມື່ອຍເນາະ ອົດທົນສູ້ເດີ ເປັນກຳລັງໃຈໃຫ້ເນາະ. ໂອເຄເນາະ ໄປເຮັດວຽກ. ນີ້ເດັກ ປໍ 3. ໂອເຄເນາະທຸກຄົນ ສຳລັບຄລິບກໍຈະໄດ້ຈົບສ່ຳນີ້ແລ້ວທຸກຄົນເອີຍ. ນີ້ຄືການເຮັດວຽກເຮັດງານທຸກຄົນເອີຍ ກໍຈະມາເສຍຫຍ້າຊ່ວຍເນາະ. ບາຍ.